ສະບາຍດີພີ່ນ້ອງ ມື້ນີ້ກັບມາ ອັນນັ້ນ ມື້ນີ້ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ຂ້າພະເຈົ້າໄດ້ມາເຮັດວຽກຢູ່ສວນກ້ວຍ ໄດ້ມາພົບກັບພີ່ນ້ອງພະນັກງານທະຫານເກົ່າແຕ່ກີ້ຫັ້ນນາ ເພິ່ນກໍຮູ້ກັບພີ່ນ້ອງສະໂລໃຫຍ່ເຮົາ ສະໂລນາໂພນຄຳບໍ ອັນນັ້ນ ສະໂລໃຫຍ່ນະ ສະໂລໃຫຍ່ ສະໂລນ້ອຍ ລາວກໍຮູ້ເບິດນະ. ມາພໍ້ພີ່ນ້ອງຢູ່ສວນກ້ວຍ ກໍຖາມຂ່າວເພິ່ນມາແຕ່ເມືອງເລົ່າງາມ ແລ້ວກໍຊິທັກທາຍເພິ່ນກ່ອນ. ເອົ້າ ສະບາຍດີພໍ່ໃຫຍ່. ສະບາຍດີ. ອັນນັ້ນ ໄດ້ຍິນຂ່າວວ່າເຈົ້າຮູ້ພີ່ນ້ອງບ້ານສະໂລໃຫຍ່ເຮົາເນາະ ເຈົ້າຮູ້ໃຜແດ່ເນາະ ຢູ່ສະໂລໃຫຍ່ເຮົາເນາະ? ໄດ້ຮູ້ສົມພອນນັ້ນແຫຼະເນາະ ເປັນທະຫານຮ່ວມກັນ ທະຫານຄຸກ. ໂອ້ ອັນນັ້ນພໍ່ເຖົ້າສົມພອນເຮົາຫັ້ນບໍ? ເອີ ພໍ່ເຖົ້າສົມພອນເຮົາຫັ້ນແຫຼ້ວ. ໂອ້ ອັນນັ້ນພໍ່ເຖົ້າສົມພອນ ເພິ່ນເຮັດການປະຕິວັດແຕ່ກີ້ນີ້. ເອີ ເຮັດການປະຕິວັດແຕ່ກີ້ແຫຼະ. ໂອ້ ໄດ້ຮ່ວມດິບຮ່ວມສຸກນຳກັນແຫຼະ. ໂອ້ ເປັນຮ້ອຍ. ໂອ້ ເຈົ້າ ຈັ່ງວ່າມາພໍ້ພີ່ນ້ອງປ້ອງປາຍ ເລີຍຖາມຂ່າວຖາມຄາວຫາ. ໂດຍ ໂດຍ ໂດຍ. ຖາມຂ່າວຖາມຄາວຫາແນວນັ້ນວ່າເພິ່ນຫັ້ນຍັງ ໂດຍ ຍັງຢູ່ດີມີແຮງ ແລ້ວກະເປັນຫ່ວງ ແລ້ວຖາມກະໂອເຄເນາະ. ໂດຍ ໂດຍ. ເມືອແລ້ວໃຫ້ສືບໃຫ້ແດ່ ຖາມໃຫ້ແດ່. ໂດຍ ໂດຍ. ເປັນຫ່ວງເປັນໃຍເນາະ ແຕ່ຄາວອະດີດພາຍຫຼັງທີ່ຜ່ານມາຫັ້ນແຫຼະ. ໂດຍ ອັນນັ້ນ ຊື່ໃໝ່ແລ້ວແມ່ນຊື່ສຳລານເດີ. ໂດຍ ໂດຍ ຊື່ສຳລານເນາະ ພໍ່ໃຫຍ່ເນາະ ຊື່ສຳລານ. ແມ່ນຊື່ສຳລານ. ອັນນັ້ນ ດຽວນີ້ຢູ່ໃສເດ ບ້ານເກີດເມືອງນອນຢູ່ໃສເດ? ບ້ານເກີດເມືອງນອນກໍເມືອງເລົ່າງາມ ບ້ານກະຕວດເນາະ. ໂອ້ ຢູ່ເມືອງເລົ່າງາມ ບ້ານກະຕວດເນາະ. ແຂວງສາລະວັນເຮົາຫັ້ນແຫຼະ. ຢູ່ແຂວງສາລະວັນເນາະ. ອັນນັ້ນຢູ່ບ້ານສະໂລໃຫຍ່ນີ້ຈັກ ອັນນັ້ນພໍ່ໃຫຍ່ເຈົ້າຮູ້ໃຜແດ່ເນາະ? ມີຈົງແດ່ເນາະ. ຮູ້ພໍ່ເຖົ້າສົມພອນໜຶ່ງເນາະ ສອງແລ້ວຮູ້ໃຜອີກເດ? ແລ້ວກໍຮູ້ອັນຫຍັງ ພໍ່ກອງມີຮູ້ບໍ່? ເອີ ພໍ່ກອງມີ. ໂດຍ ໂດຍ ພໍ່ເຖົ້າຈັນສາລີເນາະ. ຈົງກໍຮູ້ໄດ້ເດີ. ຈົງບໍ? ເອີ ຈົງກໍຮູ້. ຈົງກໍຮູ້ເນາະ. ອັນນັ້ນພໍ່ເຖົ້າຈັນສາລີເຮົາເດ? ບໍ່ຢາກຮູ້ໃດ. ໂອ້ ແຕ່ວ່າບາງເທື່ອກໍຮູ້ ກໍບາງເທື່ອກໍຊິລືມນະ. ໂດຍ ໂດຍ ໂດຍ. ຈຳໄດ້ແຕ່ຊ່ຳນັ້ນນະ. ໂດຍ ໂດຍ ຫຼັກໆນີ້ແມ່ນຮູ້ແມ່ນພໍ່ເຖົ້າສົມພອນເຮົາເນາະ. ພໍ່ເຖົ້າສົມພອນນີ້ສະແດງວ່າ ຮູ້ຄັກອີ່ຫຼີແຫຼະໂຕນີ້. ສະແດງວ່າອັນເຈົ້າໄປ ອັນຢູ່ນຳເພິ່ນແຕ່ກີ້ເນາະ. ຢູ່ນຳເພິ່ນ. ເຮັດວຽກນຳ ຮ່ວມດິບຮ່ວມສຸກ ເຮັດວຽກນຳເພິ່ນວ່າຊະ. ເຮັດວຽກກັບເພິ່ນ. ອັນນັ້ນປີ 1900 ເທົ່າໃດ ເຈົ້າໄດ້ຈາກລາວໄປຢູ່ບ້ານເກີດ? ວ່າແຕ່ປີ 1972. ໂອ້ ສະແດງວ່າປີ 1972 ນີ້ ເຖົ້າພໍ່ໄດ້ຈາກພໍ່ເຖົ້າ ໄດ້ຈາກກັນ. ໄດ້ຈາກພໍ່ເຖົ້າສົມພອນໄປ ໄປອັນນັ້ນ ໄປຢູ່ໃສລະ? ໄປຢູ່ບ້ານເກີດເລີຍບໍ່ ຫຼືວ່າໄປເຮັດ? ໄປປັດຈຸບັນເກີດເລີຍ. ໂອ້ ໄປຢູ່ບ້ານເກີດເລີຍເນາະ. ເບື່ອ ເບື່ອໂລດ ເບື່ອເລີຍໂລດ ເບື່ອໜ່າຍເລີຍ. ໂອ້. ນັ້ນແຫຼະ ຈັ່ງວ່າຊ່ວງມັນກໍເລີຍບໍ່ໄດ້ກິນວຽກບຳນອກບຳນາຫຍັງ ເຂົ້າປັດຈຸບັນມື້ນີ້ກໍເລີຍໄດ້ໄປ ລະຈາໆແຫຼະເນາະ ໄປຕາມດວງຫັ້ນແຫຼະ. ໂດຍ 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 ໂດຍ. ເຮັດບໍ່ໄດ້ແຫຼະເນາະ ດວງມັນ ເຮົາສະຕາເວລາຊ່ຳນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ ໂດຍ. ແນວໃດກໍຢ່າແຫຼະ. ໂດຍ ໂດຍ ໂດຍ. ມີແຕ່ວ່າຢູ່ດີມີແຮງເດີພີ່ນ້ອງເອີຍ. ໂດຍ ໂດຍ. ແຕ່ວ່າຖາມຂ່າວຖາມຄາວຫາກະໃຫ້ເປັນຫ່ວງຄິດເຖິງແດ່. ໂດຍ ໂດຍ ໂດຍ. ອັນນັ້ນຂ້ອຍກໍເປັນຫຼານຂອງພໍ່ເຖົ້າສົມພອນນັ້ນແຫຼະ ແຕ່ວ່າພໍ່ເຖົ້າ ໂອເຄ ໂອເຄ ຫັ້ນແຫຼະ ຈັ່ງວ່າ ແຕ່ວ່າ ນຳລູກນຳຫຼານຂອງເພິ່ນ ແລ້ວກະເລີຍຖາມຂ່າວຖາມຄາວຫາແນວນີ້ເນາະ ກະໂອເຄເນາະ. ໂດຍ ໂດຍ. ເພິ່ນກໍຍັງໝັ້ນຄົງຂະໜົງແກ່ນ ຖືວ່າໂອເຄແລ້ວ. ອັນນັ້ນພໍ່ເຖົ້າສົມພອນເຮົາເສຍແລ້ວໃດ ເສຍແລ້ວ. ເອີ ເສຍກະ ເສຍແລ້ວ ຍັງລູກຍັງເຕົ້າກໍໃຫ້ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ຝາກຄວາມຫວັງໄປແດ່ ໃຫ້ແກ່ລູກແກ່ຫຼານ. ໂດຍ ໂດຍ. ແຕ່ວ່າຊິຍັງ ອັນຍັງແຕ່ພໍ່ເຖົ້າກອງມີຍັງ. ຈັ່ງວ່າຜູ້ຍັງກໍໃຫ້ທວງຫາແດ່. ໂດຍ ໂດຍ. ຄິດເຫັນແດ່ ຢູ່ດີມີແຮງ. ເພາະວ່າແຕ່ຄາວຫຼັງທີ່ ອະດີດຄາວຫຼັງທີ່ຜ່ານມາແຫຼະເນາະ ເປັນຫ່ວງເປັນໃຍມາຖາມ ມາພໍ້ລູກຫຼານພີ່ນ້ອງ ແລ້ວກໍເລີຍຖາມຂ່າວຖາມຄາວຫາ. ໂດຍ ໂດຍ ໂດຍ. ຖາມຂ່າວຖາມຄາວຫາແນວນັ້ນ ແລ້ວກໍ ເພິ່ນຈັກຊິຄິດເປັນຫ່ວງລະນຶກຄວາມຝັນຈັກບໍ່ ທາງນີ້ລະນຶກເປັນຄວາມຝັນເນາະ ເພາະລູກເພາະຫຼານລະເລີຍຖາມຫາ ໂດຍ ໂດຍ ຖາມຂ່າວ ຖາມຂ່າວ ໂດຍ ເອົ້າ ຢູ່ດີມີແຮງເດີ ໂອເຄ ໂດຍ ໂດຍ ອັນນີ້ຄື ອັນນັ້ນ ພີ່ນ້ອງເພິ່ນກໍຄິດຮອດພີ່ນ້ອງຊາວບ້ານສະໂລໃຫຍ່ເຮົາ ເພິ່ນກໍຖາມຂ່າວຖາມຄາວ ກໍມາພໍ້ກັນຢູ່ນີ້ ເພິ່ນກໍຖາມຫາຜູ້ນັ້ນຜູ້ນີ້ ກໍເລີຍຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງວ່າ ເພິ່ນນັ້ນໄດ້ຈາກອັນ ກັນໄປ ເພິ່ນ ອັນໄລ່ຈາກພໍ່ເຖົ້າສົມພອນໄປແຕ່ກີ້ຫັ້ນນະ ເພິ່ນກໍຍັງຮັກພີ່ນ້ອງສະໂລໃຫຍ່ເຮົາຢູ່ວ່າຊະ ຍັງເປັນຫ່ວງເປັນໃຍ ຍັງເປັນຫ່ວງເປັນໃຍວ່າຊະ ອະດີດ ພາຍຫຼັງ ໂດຍ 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 ອະດີດພາຍຫຼັງທີ່ຜ່ານມາ ເພິ່ນກໍຍັງລະລຶກເຖິງຄວາມຈົງຮັກພັກດີຂອງພໍ່ເຖົ້າສົມພອນເຮົາເນາະ ເອົາ ພີ່ນ້ອງ ສົມພອນເນາະ ໂດຍ ໂດຍ ອ້າຍສົມພອນໂລດນະ ໂດຍ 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 ເອົາ ຢູ່ດີມີແຮງເດີ ເອົາ ຂໍໄປແລ້ວກໍຂໍອັນໝັ້ນຄົງກະນົງແກ່ນ ໂດຍ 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 ເກີດດີທົມສຸກເນາະ ໂດຍ ໂດຍ ຢູ່ສະຫວັນຊັ້ນຟ້າເດີອ້າຍເອີຍ ໂດຍ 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 ເອົາ ຂໍຂອບອົກຂອບໃຈເດີພໍ່ໃຫຍ່ເດີ ເອົາ ອັນນັ້ນລູກຫຼານກໍຊິເປັນສື່ກາງໃຫ້ ວ່າອັນພໍ່ໃຫຍ່ຍັງເປັນຫ່ວງຊາວບ້ານສະໂລໃຫຍ່ເນາະ ພີ່ນ້ອງຫັ້ນນະ ກໍເອົາ ຂໍຂອບອົກຂອບໃຈເດີພໍ່ໃຫຍ່ ເອົາ ຢູ່ດີມີແຮງ ສະບາຍດີ ໂດຍ ໂດຍ ໂດຍ.